ກັບສະບາຍດີທຸກຄົນເນາະ, ມື້ນີ້ຢູ່ກັບໄອ້ແສງ ສຳລັບເກມ Mobile Legend. ຫຼັງຈາກເຮົາຢູ່ໃນເກມ Team Beer Me ມາດົນ, ເຮົາກໍຈະມາໂຊຂີມືການຫຼິ້ນ Mobile Legend. ເຮົາມາກັບອາດາດເນາະ, ອາດາດ ໂຕຊຳນານຂອງເຮົາໂຕໜຶ່ງເນາະ. ສຳລັບອາດາດ ຂັ້ນແລກເຮົາມາ ເຮົາກໍຫາສະແຕັກກ່ອນເນາະ. ທຸບໝັດດຽວນີ້ ສະແຕັກຈະເດ້ງຂຶ້ນສາມເລີຍ. ສຳລັບອາດາດ ຕ້ອງທຸບໃຫ້ຕາຍເນາະ, ທຸບຄລິບ. ອັນນີ້ເຮົາກໍເຈີກັບກິນີເວຍ ທຸບອີກໝັດໜຶ່ງ ບໍ່ຕາຍອີກ. ອ້າວ ແຕກໃສ່ສະຕັນມັນ, ທຸບ ທຸບ ຕີ ຕີ ແຕກເນາະ ແຕກ. ຕໍ່ໄປເຮົາກໍຫານຳຄລິບກໍໄດ້ເນາະ, ສະແຕັກ ບໍ່ແມ່ນຄລິບເນາະ, ໂຕນີ້ເຂົາເອີ້ນວ່າແມງມຸມ. ປ້ຳ ແຕກເນາະ, ສະແຕັກເດ້ງສາມເລີຍ. ຄ່າຄົນມັນຈະເດ້ງ 5 ຫຼື 10 ນີ້ແຫຼະ, ເຮົາກໍບໍ່ຈື່ ບໍ່ແນ່ໃຈຄືກັນ. ມາລະ ທຸບ ໂອ້ຍ ຫຼົບ ອໍ ແລ່ນກັບກ່ອນເນາະ. ດຽວໆ ຖ້າທຸບຄລິບກ່ອນ ເອົາສະແຕັກກ່ອນເນາະ. ແຕກ ເອີ ຖືກສະຕັນ ຕາຍມຶງຄັກ ເກືອບເນາະ. ໂອ້ ບໍ່ຕາຍເສີຍ. ເອົາສະແຕັກກ່ອນ. ມັນຈອບໆມາແລ້ວ ກຽມຊິເອົາເຮົາອີກນະ. ເອົາເຮົາບໍ່ໄດ້ດອກ ທຸບແຕກເນາະ. ກັບກ່ອນຈັງຫວະນີ້ ບິນໄປຫາເລີຍ ກິນີເວຍ. ແຕກບໍ່ ແຕກບໍ່? ມັນແລ່ນໄປກ່ອນເນາະ. ບໍ່ເອົາມັນກ່ອນລະ ມັນກໍຄົງຈະຢ້ານເຮົາເດ້. ທຸບ ທຸບໄປໜຶ່ງດອກ ບໍ່ແຕກ ທຸບ ລໍກ່ອນເນາະ ຫາສະແຕັກກ່ອນເນາະ ໃຫ້ສະແຕັກໄດ້ປະມານ 100 ເນາະ ເຮົາຄ່ອຍບວກເຕັມທີ່. ຊ່ວງນີ້ຊ່ວງຕົ້ນເກມນະ ອາດາດຍັງບໍ່ມີຫຍັງເນາະ. ໃຫ້ມັນໃຊ້ແລ້ວເນາະ ອັນຕິຂອງມັນ ເຮັດຫຍັງເຮົາບໍ່ລົງດອກ. ເອົາກິນີເວຍມາສູ້ກັບອາດາດ ຄິດໄດ້ຈັ່ງໃດວະ? ອາວີຈົງບໍ່ ດຽລັອກບໍ່ ນີ້ຍັງຢາກຍອມຢູ່ເນາະ. ແຕ່ວ່າເຮົາຫຼິ້ນເຮົາກໍຕ້ອງມີວິທີເນາະ ແບບໃຫ້ມັນໃຊ້ດາເມດກ່ອນເນາະ ແບບໃຫ້ມັນໃຊ້ອັນສະກິວມັນໝົດກ່ອນ ເຮົາຈະເຂົ້າບວກ. ສຳລັບດ່ຽວໆກັບພວກທີ່ເຮົາບໍ່ຄ່ອນຂ້າງຈະໄຫວຫັ້ນນະ. ທຸບໄປບາດໜຶ່ງ ກັບມາແລ້ວ ທຸບບາດທີສອງ ແຕກບໍ່ ແຕກບໍ່? ເອົ້າ ໂຣເຈີບໍ່ເຂົ້າອີກ. ເອົ້າ ເຮົາກໍເອົາຊະ ສາຍຟາມເນາະ ສາຍຟາມຫຼິ້ນຈັ່ງໃດວະ? ຊິເຂົ້າບໍ່ເຂົ້າ ຊິເຂົ້າບໍ່ເຂົ້າຢູ່. ທຸບໄປ ໂອເຄ. Mobile Legend ເຮົາກໍບໍ່ໄດ້ຫຼິ້ນເກັ່ງນະ ຜູ້ໃດຫຼິ້ນເກັ່ງກໍມານັດທີມຫຼິ້ນນຳເຮົາໄດ້ເນາະ. ແຕ່ວ່າເຮົາກໍຢູ່ແຮ່ງຕ່ຳໆ ແຮ່ງຕຳນານ ເຄີຍຂຶ້ນໄປຢູ່ເນາະມະຫາເທບ ແຕ່ວ່າບໍ່ໄດ້ຫຼິ້ນມາດົນແລ້ວ ກໍເລີຍວ່າຫາເຂົ້າມາລອງອອນຫຼິ້ນໃຫ້ເບິ່ງເນາະ ສຳລັບ Mobile Legend. ພໍຫຼິ້ນເປັນເນາະ ບໍ່ເຖິງຂັ້ນເກັ່ງເນາະ ເຮົາກະຖືກທຸບໄປບາດໜຶ່ງ ແຕກເນາະ. ໂອ້ ລຸມສາມ ມາສາມໂຕອີກລະ. ບໍ່ເປັນຫຍັງເນາະ ເຮົາຂ້າສາມ ຕາຍສອງ ຊ່ວຍຂ້າໜຶ່ງ ຈັບໄປເລີຍ ໂຕດຽວລ່ອນຈ້ອນ ແຕກແທ້ມຶງບາດນີ້. ປ່ອງ ຕຳ ບາດໜຶ່ງ ບໍ່ແຕກເນາະ ແຕກໃສ່ ຕຳ ອັນຕິມັນສ້າງຫຍັງໃຫ້ເຮົາບໍ່ໄດ້ເລີຍ ເລືອດເຮົາລົງໜ້ອຍດຽວ. ເກີດມາເພື່ອຕາຍແທ້ໆເລີຍແຫຼະ ກິນີເວຍ. ທຸບໄປບາດໜຶ່ງ ບາດສອງ ລຽບຮ້ອຍ. ທີ່ສຳຄັນຫຼິ້ນລະດັບນີ້ ຫຼິ້ນເອົາແຕ່ປ້ອມຢ່າງດຽວເນາະ ແຕ່ວ່າອັນນີ້ເຮົາຍັງຢູ່ແຮ່ງກາກຢູ່ ເຮົາກໍເນັ້ນຂ້າໄປກ່ອນ. ຖ້າຂຶ້ນໄປພວກເທບສົງຄາມພວກນັ້ນ ມັນເນັ້ນປ້ອມຢ່າງດຽວ ຂ້ານີ້ເອົາໄວ້ທີຫຼັງ ປ້ອມແຕກພຸ້ນເນາະ ຈັ່ງຊະນະ. ລໍກ່ອນເນາະ ກຽມຈັບໄຊຄອບ. ອັນນັ້ນບອກໃຫ້ຈັບໄຊຄອບລະ ເພາະວ່າໄຊຄອບມັນ ເປັນໂຕດາເມຈຂອງເຂົາ ມັນເປັນເວດໂຕດຽວຂອງທີມເຂົາເຈົ້າ. ທີມເຮົາບໍ່ມີເວດ ເຮັດໃຫ້ເວດມີໂຕດຽວ ມັນກໍເລີຍເກັ່ງ ມັນກໍເລີຍໂຫດຫັ້ນນະ. ເຮົາກໍຈັບໃສ່ມັນເລີຍ. ຈັງຫວະນີ້ມັນຈະແຕກບໍ່? ປັບ ແຕກ. ໂອ້ຍ ແຕກບໍ່? ແຕກເນາະ. ໂອ້ ທີມມາຊັບພອດເນາະ. ເອົາ ໂອ້ ເຈີອັນນັ້ນຊ້ຳ. ລຽບຮ້ອຍ ເຮົາຄົງບໍ່ລອດລະ. ອໍ ເນາະ ທຸບມັນບໍ່ລົງເນາະ ສາຍຟາມຂອງມັນ. ດຽວເອົາໃໝ່ ເອົາກິນີເວຍກ່ອນ ເລືອດມັນໜ້ອຍລະ. ເກີດມາຊວຍແທ້ກິນີເວຍ. ລອດບໍ່? ນັ້ນໆ ມີການວາບມາອີກ. ບໍ່ແມ່ນວາບເນາະ ມັນໃຊ້ອັນລົມຫາຍໂຕ. ບໍ່ຢ້ານເນາະ. ມີໂຕນີ້ໃຫ້ໜີອີກ. ນຳມາ ນຳມາ. ພຸ້ນ ນຳມາສອງອີກເດ້. ເຈີເຮົາມີວາບ ຊິງ. ກັບກ່ອນ ກັບກ່ອນ ຈັງຫວະນີ້. ເບິ່ງດູ ມີໂຕໃດເປັນຕາກິນແດ່ວະ? ເຫັນແລ້ວ ພຸ້ນ ຄີນເນາະ. ນັກຍິງເຮົາຍັງບໍ່ໄດ້ເອົາມັນຈັກບາດ. ປົກກະຕິນັກຍິງນີ້ແມ່ນຂອງມັກເຮົາເດ້ ແຕ່ວ່າເຮົາບໍ່ເອົາ. ໂອ້ ໂຕໜ້າບໍ່ເອົາ ເອົາໂຕບາງນີ້ ໃຫ້ໂຣເຈີສູ້ລົດກັບໂຕໜ້າ. ໂຕບາງນີ້ລະ ບາດດຽວແຕກ ບໍ່ແຕກອີກ. ເອີ ລຽບຮ້ອຍ ບໍ່ຕາຍ. ແຊງໂຣເຈີໄລ່ຕີມັນຢູ່ເວີຍ. ຈັງຫວະນີ້ລົງໄປເອົາທາງລຸ່ມເນາະ ເຄຍຄລິບກ່ອນ. ຄລິບມັນກຳລັງເຈາະປ້ອມເຮົາ. ເຫັນໂຕເອົາແລ້ວ. ຕາຍບໍ່ອາມອນ? ໂອ້ ໃສ່ຄອບຊັບພອດ. ເອົາເຮົາໄດ້ບໍ່? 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 ແລ່ນຢ່າງດຽວເນາະ ແລ່ນຢ່າງດຽວເນາະ. ດຽວໆ ຢຸດນີ້. ໂອ້ ມັນຮູ້ເນາະ ມັນບໍ່ເຂົ້າມາເນາະ. ເຮົາເຜີຍໂຕໃຫ້ມັນເຫັນກ່ອນເວີຍ. ຫາເຄຍນັ້ນກ່ອນເນາະ ຕີມອນເອົາອັນນັ້ນກ່ອນ. ໂອ້ ມາຈັງຫວະນີ້ເຂົາໄລ່ເຮົາເນາະ ສອງໂຕ. ເຈີດັກໜ້າອີກ ຄືຊິບໍ່ລອດແລ້ວ. ໂອ້ຍ ໄປນອນເຝົ້າລ້າງຫ່ວງ. ຈັບເລີຍ. ເຂົາກຳລັງຕີລອດອາມອນເນາະ. ແຕກບໍ່? ແຕກບໍ່ມຶງ? ເລືອດມັນບໍ່ມີແລ້ວ. ໂອ້ ຄີນມັນໄດ້ອັນນັ້ນໄປແລ້ວ ໄດ້ລອດໄປ. ບໍ່ຢ້ານເນາະ ນັກຍິງບາດດຽວ. ໄປເປັນຂີ້ເລີຍມຶງ ໄປເປັນປຸຍເລີຍ. ໄຊຄອບບາດດຽວ. ໂອ້ ຄາສາມແລ້ວຕົວະນີ້. ເອົ້າ ບ້າຄັ່ງ. ໂອ້ຍ ຄາໂຕເອົາກ່ອນ. ນີ້ໆໆ ບ້າຄັ່ງມາແລ້ວ ສຳລັບບ້າຄັ່ງເຮົາ. ດົນໆເນາະ ໄດ້ເທື່ອໜຶ່ງ ບ້າຄັ່ງ ຊິມີໂອກາດໄດ້ຫັ້ນນະ. ແຕ່ແທ້ກໍຢາກໄດ້ອັນນັ້ນພຸ້ນແຫຼະ ຊາເວກພຸ້ນແຫຼະເນາະ ອຳມະຫິດ. ແຕ່ເຮົາບໍ່ເຖິງຂັ້ນນັ້ນເນາະ ຊິເປັນອຳມະຫິດ. ຈັບມາຈັງຫວະນີ້ ຄີນບໍ່? ວາບຖອຍຫຼັງເນາະ. ໂອ້ ເລືອດເຮົາຈະເບິດແລ້ວນີ້. ທຸບບາດໜຶ່ງ ໄປກ່ອນເນາະ ເລືອດຈະເບິດ. ນີ້ໆໆ ໂຕປອມຊ້ຳ ໃຫ້ເຂົາຂ້າຊະ. ເອີ ຍັງໄດ້ຢູ່ ຍັງໄດ້ຢູ່ ໄມ່ມີໃຄຢຸດເຮົາໄດ້ວະ. ໄປເຄຍເລນກ່ອນເນາະ ເລນກໍຈະແຕກແລ້ວ ເລນນີ້ ແທ່ງເຄຍຄືຊິບໍ່ທັນດອກ. ຫາໂຕຈັບເນາະ. ໂອ້ ຍັງຕາຍຢູ່ເບິດເລີຍ. ເກີດມາຄີນ ໄປເລີຍເຮົາເນາະ ບໍ່ໄດ້ສົນປ້ອມສົນຫຍັງ ບໍ່ສົນເລືອດອີກ. ແຕກເນາະ. ປ້າ ເຮົາແຕກຊ້ຳ. ໂອ້ ມີຕາຍຟື້ນຢູ່ ບໍ່ເປັນຫຍັງເນາະ. ທຸບບາດໜຶ່ງ ລຽບຮ້ອຍ ອາມອນ. ຢາກໄຫ້ເດ້ ວ່າແມ່ງເອີຍ ມັນກໍຊິວ່າຈັ່ງຊີ້ແຫຼະ ອາດາດ. ລົງໂຈ້ງໂຕດຽວບໍ ມຶງໂຕດຽວ ຂຽວ ແຕກ. ແທ່ງບໍ ແທ່ງ. ອ້າວ ອາມອນມາເຮັດຫຍັງ ມາເຮັດຫຍັງ? ໂອ້ ເລືອດເຮົາບໍ່ມີລະ ແລ່ນກ່ອນ. ໂອ້ໂຫ ບໍ່ເປັນຫຍັງເນາະ ເສຍກໍບໍ່ເປັນຫຍັງເນາະ ໄດ້ບ້າຄັ້ງລະ. ອໍ ເນັດເບິດ ຕາຍຫ່າ. ເຕີມເນັດກ່ອນເນາະ ເນັດເບິດແລ້ວ ເຕືອນມາຢ່າງດີເລີຍ. ຜ່ານໄປ 6 ນາທີ ກັບເຂົ້າເກມມາໃໝ່ ປ້ອມເຮົາຍັງບໍ່ແຕກເສຍເນາະ. ເຮົາເວົ້າເປັນລາງກ່ອນເວີຍ ເວົ້າເປັນລາງວ່າເສຍກໍບໍ່ເປັນຫຍັງຫັ້ນນະ. ເອົາ ຫາສະແຕັກຕໍ່ ເຂົ້າເກມມານີ້ບາງທີດາເມຈເຮົາອາດຈະຄ່ອຍກວ່າເກົ່າເນາະ. ຂ້າເວລາເຮົາໄປ 6 ນາທີ ທີມກໍບໍ່ເຈາະປ້ອມອີກເນາະ ຈັບເນາະ. ໂອ້ ມັນຄືຢູ່ຫຼາຍໂຕແທ້ລະ ເຂົາເອົາຫຼອດ. ໂອ້ ໜ້າຈະຍາກແລ້ວ ກັບເຂົ້າເກມມາໃໝ່ເນາະ ຄ່ອນຂ້າງຊ້າ. ໂອ້ ຕາຍຟື້ນ ນັກຍິງເຮັດປັ້ງບາດດຽວ ຈົບ. ໂອ້ ທີມເຮົາ ທີມເຮົາ ໂອເຄ ສຸດຍອດ. ບອດີ້ໄປກັນຫຼອດແລ້ວເນາະ ນັກຍິງກັນຫຼອດໄດ້ຢູ່ເນາະ. ຈົບໃຫ້ໄວເນາະ ນານຈົບດຽວອາດຈະແພ້ກໍອາດຈະເປັນໄດ້. ທຸບແຕກເນາະ ສະແຕັກກໍປະມານ 300 ລະດຽວນີ້ ພໍວັດພໍຫວ່ຽງແລ້ວເນາະ. ເບິ່ງກ່ອນວ່າທີມເຮົາຈະເຂົ້າຈັ່ງໃດ. ໄຊຄອບເນາະ ໄຊຄອບຕົວດຽວ ລ້ອນຈ້ອນ ເອົາໄຊຄອບມາແຫຼະ ນີ້ ແຕກ ບິນໄປເຈີກໍແຕກແລ້ວເນາະ. ພໍດີລອຍຫຼັງມາເລີຍຈັງຫວະນີ້. ເອົາຕົວໃດ ນັກຍິງບໍ ຕາຍແລ້ວ ກິນີເວຍ ລຽບຮ້ອຍ ຈົບບາດນີ້. ບາຄັ້ງເຮົາກໍໄດ້ແລ້ວເນາະ MVP ຕານີ້ບໍ່ແມ່ນຂອງໃຜເນາະ ນອກຈາກຂອງເຮົາ. ຖ້າມັກຄລິບຂອງເຮົາກໍກົດຕິດຕາມເຮົາໄດ້ເນາະ. ຈົບແລ້ວເນາະເກມນີ້ ເຂົາເກີດບໍ່ທັນດອກເນາະ. ກົດຕິດຕາມເຮົາໄດ້ ກົດໄລເຮົາໄດ້ ຫຼືວ່າແອັດຫາເຮົາເນາະ ຖ້າຢາກຫຼິ້ນນຳເຮົາຈະສົ່ງໃຫ້. ຈົບເນາະ ສຳລັບການຫຼິ້ນ Mobile Legend ການຫຼິ້ນອາດາດຂອງເຮົາ ກໍຖືວ່າເກົ່າຢູ່ໄດ໋ເນາະ ແຫຼ່ງຕຳນານ MVP ບາຄັ້ງ.